ຕໍ່ໄປກໍຈະເປັນແຫຼ່ພະເວດລາດໄຮ້ຄັບ. ບັດນີ້ ສຶກໄດ້ລາສຶກແລ້ວ ຄືນເມືອບ້ານເກົ່າ ພໍ່ສົມໄຊເພິ່ນມາເວົ້າ ໃຫ້ຄືນເຂົ້າສູ່ນະຄອນ. ທ້າວສີພີເພິ່ນມາອ້ອນ ວອນເຮົາຄືນບ້ານເກົ່າ ໃຫ້ເມືອຢູ່ສືບເຂົ້າເມືອງບ້ານໃຫ້ຮຸ່ງເຮືອງ. ເລື່ອງເຮົາທ່ານສ້າງມາ ເງິນທອງເພິ່ນບໍ່ວ່າ ຊາວພາລາຍົກໂທດໃຫ້ ໂມທະນາຖ້ວນຄູ່ສູ່ຄົນ ຈົນໃຈຕ້ອງລາຫ້ອງ ອາສົມທີ່ເຄີຍຢູ່ ລາທັງໂມສາດເສື້ອບອນ ທັງໝອນມຸງຜ້າຫົ່ມນອນ ລາທັງໝອນໜູນຂ້າງ ຄຽງກາຍໃຫ້ຫຼາຍບຸນ ບຸນຄູນມີຫຼາຍດົນ ຍາມໜາວຊົນໄດ້ອຸ່ນກາຍ ຂໍລາສັກໃຫຍ່ກວ້າງ ບຸກກໍລະນີທີ່ເຄີຍເບິ່ງ ເຖິງຍາມແລງໄດ້ອາບຫຼິ້ນ ຄັນຍາມເຊົ້າໄດ້ເພິ່ງເຢັນ ລາອີເຫັນເສືອຊ້າງ ໂອ້ທຳທາງປ່ອງຫ່າງໆ ແລ່ນນຳທາງຫຼາຍລົ້ມ ຈົນຄົນຢ້ານລະສັ່ນສາຍ ເຮົາຊິພາຍເມືອບ້ານເມືອງສີບ້ານເກົ່າ ໃຫ້ເຈົ້າຢູ່ສືບເຊື້ອຮັກສາໄມ້ລະປ່າດົງ ຂໍລາພົງໄພກວ້າງ ກວາງຊະນີທັງໝີຄາງ ເຄີຍນຳທາງສັນໝາກໄມ້ໃຫ້ແມ່ເຈົ້າແມ່ມາທີ ລາຄີນີທີ່ເຄີຍຊົນ ພາວະນາທຸກເຊົ້າຄ່ຳ ບຳເພັນທຳຢູ່ສູ່ມື້ ຫວັງເປັນເຈົ້ານໍພຸດໂທ ໂຕເຮົາມີມື້ນີ້ກະຍ້ອນວ່າລະບຸນຄຸນ ສັບພະສິ່ງອຸດໜູນ ຈັ່ງໄດ້ມີນໍວັນນີ້ ຄັນບໍ່ມີໝາກໄມ້ເຜືອກມັນຢູ່ໃນປ່າ ຫາອາຫານບໍ່ໄດ້ ຊິຕາຍຖິ້ມຕັ້ງແຕ່ດົນ. ຂອບພະຄຸນຢ່າງເຫຼືອລົ້ນ ຕົ້ນໄມ້ໃຫຍ່ລະໃບໜາ ໄດ້ເພິ່ງພາອາໄສ ໃບດອກຜົນລະທັງຕົ້ນ ເຖິງຍາມແລ້ງກໍໄຟຕົ້ມເຜືອກມັນໄວ້ມື້ອື່ນ ຂອບຄຸນຟືນໜ້າໄມ້ ໃຫ້ໄຟໄໝ້ໄດ້ອຸ່ນກາຍ ຄັນບໍ່ຕາຍຊິມາຢ້ຽມ ທົດແທນຄຸນທຸກສິ່ງຢ່າງ ໃນມື້ນີ້ເຮົາຊິໄດ້ຫ່າງຈາກເຈົ້າ ເດີນທາງເຂົ້າສູ່ນະຄອນ ຈຶ່ງຂໍອວຍພອນໃຫ້ສັບພະສິ່ງລະທັງຫຼາຍ ທີ່ເຮົາເຄີຍອາໄສໄດ້ເພິ່ງພາໃນຍາມຍາກ ຫາກກຳດີເຄີຍທຳໄວ້ ພາວະນາໃໝ່ໄດ້ຕັ້ງຕໍ່ ບຸນເຮົາກໍສືບສ້າງບຳເພັນໃຫ້ໄດ້ສອງທາງ ເປັນພະລັງບັນດານໃຫ້ໄດ້ລຳບາກທຸກສິ່ງຢ່າງ ທັງເສືອກວາງຊ້າງມ້າໄດ້ກິນຫຍ້າຢູ່ຮ່ວມກັນ ສ່ວນວ່າປ່າໄມ້ນັ້ນໃຫ້ຕົ້ນໃຫຍ່ລະໃບໜາ ມວນໝູ່ປາຢູ່ໃນສາໃຫ້ຢູ່ດີຢ່າມີຮ້ອນ ໂຍພັງພອນໝູ່ເຮົາຫ້ອມຮັກແພງກັນເດີລະອຸ່ນ ບຸນຄຸນເຮົາສ້າງໄວ້ໃຫ້ໝູ່ເຈົ້າໄດ້ຮ່ວມກັນ ນັ້ນລະນາ ໂມ ພາກັນຢູ່ດີມີແຮງເດີ. ສັດເສືອຊ້າງລິງຊະນີຂ້າງບ້ານ ພ້ອມທັງມ້ວນດອກໄມ້ອາຫານໃຫ້ໄດ້ຢູ່ກິນ ຢູ່ໃນປ່າແຫ່ງນີ້ ເຮົາໄດ້ຝາກກາຍາ ໄດ້ຖວາຍຊີວິດຢູ່ນຳເຈົ້າໄດ້ຫຼາຍເຂົ້າຫຼາຝົນ. ບັດນີ້ເຮົາຊິໄດ້ລາພວກເຈົ້າກັບຄືນເມືອບ້ານເກົ່າ. ພໍ່ກັບແມ່ຍ່າເຈົ້າມາເຊີນເຮົາເມືອເມືອງແລ້ວ. ເຮົາຂໍອວຍພອນໃຫ້ທຸກໆສັບພະສິ່ງໃນປ່າຫິມມະພານ ໃຫ້ຈົ່ງສຸກສຳລານສະບາຍດີຖ້ວນໜ້າ. ເຮົາລາແລ້ວເດີ. ອ້າວ ແມ່ເອີຍ ພໍ່ເອີຍ ລູກພ້ອມແລ້ວທີ່ຈະເມືອນຳພໍ່ນຳແມ່. ອ້າວ ເສນາອາມາດ ອ້າວ ຈັດຂະບວນຕ້ອນຮັບພໍ່ພະອົງເຮົາເດີ. ອ້າວ ຂະບວນຊ້າງ ຂະບວນມ້າຢູ່ໃສ ຕຽມພ້ອມ. ຂະບວນພາພະເວດເຮົາ ອ້າວ ຕຽມພ້ອມ ຕຽມພ້ອມ ພໍ່ພະອົງເຮົາຊິສະເດັດແລ້ວ. ອ້າວ ສາທຸ. ຜູ້ຂ້າບັນດິດພາມ ພານຸວັດ ຕັນຕະສຸດ ຈາກສຳນັກພາມເຊຕະວັນ ຈັງຫວັດອຸບົນລາຊະທານີ ເປັນຜູ້ໄດ້ຮັບມອບໝາຍທຳພິທີອັນເຊີນພະເວດສັນດອນເຂົ້າເມືອງ ວັດໂກເສຍເຂດ ຕຳບົນປະໂຄ ອຳເພີ